ເດີ່ນກົວລາລຳເປີ. ຕອນນີ້ປະມານ 8 ໂມງເຊົ້າ ຢູ່ຊອກບ່ອນລົງຢູ່ ຂີ້ເຫຍື້ອເຕັມ. ເອົາແລ້ວ ໝົດລະບາດນີ້ ຫຼາຍຄັກ ຫຼາຍຄັກບາດນີ້ ບ້ານພູ. ເອົາຕຳ ຕຳ ຫຼາຍຄັກ. ລົງບໍ່ໄດ້ລະບໍ່ລົງເດີ ເວີນຢູ່ນີ້ລະ. ໂອ້ ເອົາແລ້ວ ໝົດແລ້ວ ໝົດແລ້ວ. ຄ່ອຍເດີຫຳເດີ. ເດ້ ເດ້ ໃກ້ຊິເວັດລະ ໃກ້ຊິເວັດແລ້ວ ໃກ້ລະ ໃກ້ຊິສຳເລັດລະຫຳເອີຍ. ຄ່ອຍເດີ ຕີນຢຽບພື້ນລະແມ່ນຂອງເຮົາບາດນີ້. ນີ້ແມ່ນຂອງເຮົາແລ້ວ ຮຽບຮ້ອຍ. ຕອນນີ້ມາຮອດກົວລາລຳເປີແລ້ວຈ້າ. ດຽວຊິຖ່າຍບັນຍາກາດໃຫ້ເບິ່ງເດີ ວ່າສະໜາມບິນທີ່ຢູ່ທີ່ກົວລາລຳເປີເປັນຈັ່ງໃດ. ເບິ່ງນີ້ເນາະ ນີ້ ເບື້ອງນັ້ນເຫັນພະນັກງານຍ່າງມາສອງຄົນ. ນີ້ເບິ່ງແຖວນີ້ ງຽບກິບ ຄິດວ່າແມ່ນສະໜາມບິນຮ້າງຊັ້ນເນາະ. ນີ້ ບໍ່ມີຄົນເລີຍ ບໍ່ມີຄົນຈັກຄົນ. ບ່ອນນີ້ແຫຼະຈະເປັນບ່ອນຢູ່ຂອງເຮົາ ເພື່ອລໍຖ້າຕໍ່ຍົນເມືອລາວ. ຍົນອອກກະມື້ອື່ນພຸ້ນລະ. ຕອນນີ້ກໍລໍຖ້າຕໍ່ໄປ. ຮ້ານແຖວນີ້ປິດເບິດ. ນີ້ຊິພາຍ່າງເລາະໜ້ອຍໜຶ່ງ. ອັນນີ້ປິດເບິດເລີຍ. ໄປທາງໃດລະບາດນີ້? ມາທາງນີ້ຊະ. ອັນນີ້ໜ້າຈະເປັນບ່ອນເຊັກອິນ Transfer Desk. ຮ້ານຂາຍເຄື່ອງແຖວນີ້ປິດເບິດ. ກໍງຽບກິບ. ອັນຍ່າງນີ້ ຍ່າງເລາະນີ້ບໍ່ແມ່ນຍ່າງຫຍັງເດ້ ຍ່າງຊອກຫາປັກໄຟ ໄມ້ສາກແບັດ. ໄປຢູ່ບໍ່ວະ ມືດແທ້. ໂອ້ ເມື່ອຍລະ ຍັງບໍ່ເຫັນປັກໄຟ. ຕອນນີ້ກຳລັງຊິຂຶ້ນຍົນໄປວຽງຈັນແລ້ວເນາະ. ນີ້ຄືອ້າຍນ້ອງເຮົາທີ່ຈະເດີນທາງໃນມື້ນີ້. ຫຼາຍຄົນຢູ່. ບໍ່ ເອົາເດີ. ຄືດົນແທ້? ອັນຊິມຕັ້ງໃຫ້ລະເດີ ຢູ່ໃນຫັ້ນແຫຼະ ຊອກເອົາ. ຕອນນີ້ກໍຮອດໂຮງແຮມທີ່ຮຽບຮ້ອຍແລ້ວເນາະ. ທີ່ຈິງຮອດແຕ່ຕອນສວຍພຸ້ນ ແຕ່ວ່າບໍ່ໄດ້ຖ່າຍ ເພາະວ່າເມື່ອຍແຮງ. ມາຮອດອາບນ້ຳກໍນອນສະຫຼົບເປັດ ຫາກະຕື່ນ ກໍເລີຍຫິວເຂົ້າ ກໍເລີຍວ່າລຸກມາຊອກກິນເຂົ້າເນາະ. ຕອນຢູ່ທີ່ສະໜາມບິນວັດໄຕ ບໍ່ໄດ້ຖ່າຍຄລິບລົງເນາະ ເພາະວ່າຍ່າງເຂົ້າມາແລ້ວເຫັນປ້າຍຫ້າມຖ່າຍຮູບ ຫ້າມຖ່າຍວິດີໂອ ອັນນີ້ກໍເລີຍວ່າບໍ່ໄດ້ຖ່າຍເນາະ. ຊົ່ວຊິອອກຈາກສະໜາມບິນໄດ້ກໍດົນເນາະ ເພາະວ່າມີຫຼາຍຂັ້ນຕອນຫຼາຍຢູ່ສະໜາມບິນ ເພາະວ່າເພິ່ນຈະກວດໂຄວິດຢູ່ຫັ້ນເລີຍ. ເພິ່ນຈະມີໜ່ວຍສະເພາະກິດໄປກວດໂຄວິດ ທຸກໆຄົນຕ້ອງໄດ້ກວດກ່ອນ ແລ້ວຈັ່ງຄ່ອຍອອກສະໜາມບິນໄດ້. ມາກໍ ໂອ້ຍ ຫຼາຍຂັ້ນຕອນ ເມື່ອຍ ກໍເລີຍມາຮອດແລ້ວກໍອາບນ້ຳນອນເລີຍ ເຮັດຫຍັງບໍ່ໄດ້. ຕອນນີ້ກໍຊິມາກິນເຂົ້າ ນີ້ຊິມາຣີວິວອາຫານໃຫ້ເບິ່ງ. ນີ້ອາຫານແລງຂອງເຮົາ ມີເຂົ້າຜັດ ເຂົ້າຜັດນີ້ຂອງໂຮງແຮມເອົາໃຫ້ເນາະ. ນີ້ ອັນນີ້ເມຍເອົາມາໃຫ້ ເມຍເຮັດມາໃຫ້ ແກງໜໍ່ໄມ້ໄລ່ວ່າຊັ້ນເດ. ແລ້ວກໍມີຕຳບັກຫຸ່ງ ແລ້ວກໍມີປີ້ງປາເນາະ ມື້ນີ້. ສ່ວນອັນນີ້ເປັນນ້ຳຊຸບທີ່ໂຮງແຮມເອົາໃຫ້ ກັບເຂົ້າຜັດ. ມີເຂົ້າໜຽວພ້ອມເນາະ. ມາຮອດ ເມຍເພິ່ນກໍຢ້ານຜົວບໍ່ໄດ້ກິນເຂົ້າ ເພິ່ນເອົາຂອງກິນມາລັດໃຫ້ຢູ່ໂຮງແຮມ. ແຊບ ແກງໜໍ່ໄມ້ແຊບ. ຍັງຫຼາຍຢູ່ເດ້ແນວກິນ ດຽວມື້ອື່ນຊິໄປຣີວິວໃຫ້ເຕັມຕູ້ເຢັນເລີຍ. ຊີມຕຳບັກຫຸ່ງນະ. ຕຳບັກຫຸ່ງຮ້ານໂປດ ລົດຊາດຄືເກົ່າ. ຮ້ານຢູ່ສີບຸນເຮືອງເດີ ຕຳບັກຫຸ່ງຮ້ານນີ້ ໂຄດແຊບ. ກັບປີ້ງປາເຂົ້າກັນດີ. ມື້ນີ້ກໍເປັນການກັກໂຕມື້ທຳອິດ.